ສະບາຍດີທຸກຄົນ ມາພົບກັບສາວສີແລ້ວໃນຊ່ອງສາວສີໄຊບົວທອງ. ສະບາຍດີຕອນທ່ຽງທຸກຄົນ ຕອນນີ້ກໍເປັນເວລາຢູ່ 12 ໂມງເນາະ ພໍດີມື້ນີ້ສີຈະມາຊອຍດອງໝູ່ເນາະທຸກຄົນ. ອັນນີ້ເປັນເຈົ້າສາວ ເຫັນຢູ່ບໍ່? ເຈົ້າສາວເນາະທຸກຄົນ ພໍດີມາຊອຍວຽກ ມື້ອື່ນແມ່ນດອງເນາະ ມື້ນີ້ກະກຳລັງກະກຽມເນາະ. ຕອນນີ້ສີກະກັບໝູ່ເນາະ ອັນນີ້ ອັນນີ້ໃຫ້ລາຍຕໍ່ໄປວ່າຊີ້ ລາຍຕໍ່ໄປ ລາຍຕໍ່ໄປເນາະ. ກຳລັງລ້າງຜັກທຸກຄົນ ລ້າງຜັກ. ສາວໄທໂສດບໍ່? ໂສດເດີທຸກຄົນເດີ ໂສດເບິດ ໂສດເບິດຢູ່ນີ້ຫະ. ກຳລັງລ້າງຜັກທຸກຄົນ ມັນກະຊິມີຫຼາຍຜັກຢູ່ເນາະ ມີຜັກຂົມ ແລ້ວກະມີຜັກກູດ ຜັກໜາມ ແລ້ວກະມີຜັກນອກເນາະ ເພື່ອເອົາຊຸບເນາະທຸກຄົນ. ຊິຊຸບຕອນແລງນີ້ໄດ໋ ແຕ່ວ່າມື້ອື່ນນີ້ນະ ໜ້າຈະມີຫຼາຍກວ່ານີ້. ມາລໍຊົມກັນທຸກຄົນວ່າຊິມີຫຍັງ ລ້າງຕໍ່ໄປທຸກຄົນ. ແລ້ວມຶງໄປສະກໍເອົາຕອນນີ້ ໄປສະກໍເອົາ. ລ້າງຜັກນີ້ແລ້ວຊິເອົາໄປເຮັດຫຍັງຕໍ່? ເອົາໄປຊຸບທຸກຄົນ ແຕ່ວ່າຊິເອົາໄປລວກກ່ອນເນາະ ຖ້າຊຸບຕອນນີ້ຄືມັນບໍ່ໄດ້. ຂະໜາດຖ່າຍທຸກມື້ກໍຍັງອາຍ. ມາລ້າງກັນເດີ. ແລ້ວ ແລ້ວ ຕາກ້ອງກະໂສດເດີ ແມ່ນບໍ່? ບໍ່ບອກອີກນະ. ດຽວຊິຖ່າຍຕາກ້ອງໃຫ້ເບິ່ງເດີທຸກຄົນເດີ ຍັງໂສດ ຍັງໂສດ. ຄັດບໍ່ຕອນນີ້? ອັນນີ້ຄືຕາກ້ອງຂອງເຮົາກິນນີ້ເນາະ ໂສດບໍ່ເນາະ? ຍັງ ເອີຍ ໂສດ ໂສດແຮງເດີທຸກຄົນເດີ ສາວໂສດແຮງເດີ ທັງສອງເລີຍໄດ໋. ໃຜສົນໃຈກະຕິດຕໍ່ມາຫາສາວສີໄດ້ເດີ ດຽວສາວສີຈະບອກ. ອັນນີ້ລັບບົດເປັນແມ່ຊື້ ບໍ່ແມ່ນແມ່ຊື້ ແມ່ຊື້ ແມ່ຊື້ ສາວໄຊບົວທອງເນາະ ສາວໄຊບົວທອງກຳລັງລ້າງຜັກຢູ່. ຍິ້ມງາມໆ ນະກວ່າໃສ່ກ້ອງນີ້ ໂອ້ ລະລາຍເລີຍ. ບໍ່ລະລາຍເດ້ ຮ້ອນ. ອ້າວ ອາກາດກໍຮ້ອນໆ ເນາະທຸກຄົນເນາະ. ໂອ້ຍ ມາເຈີສາວງາມເນາະທຸກຄົນ. ມາເດ້ ຢຽບຖ່ານກໍບໍ່ຈັກ. ຜູ້ສາວ ເອີຍ ເອົາໄປເຮັດຫຍັງນະ? ເອົາໄປອັນຊອຍໜັງ ຊອຍໜັງ ບໍ່ໃຫ້ໄປຊອຍ ຊອຍບໍ່? ຊອຍຄົນໃໝ່. ນີ້ທຸກຄົນ ອັນນີ້ຄືກຳລັງປີ້ງເນາະ ປີ້ງຊິມ. ຕອນນີ້ຄື 12 ໂມງແລ້ວ 12 ໂມງຊິເຂົ້າ 1 ໂມງ ກຳລັງຊົນລະວົນກັນເລີຍ. ອັນນີ້ຄືແມ່ເຈົ້າສາວນະທຸກຄົນເນາະ. ບັນຍາກາດ ອັນນີ້ຄືເປັນການກະກຽມເນາະ ມື້ອື່ນແມ່ນເປັນມື້ດອງ. ກຳລັງທອດຄຽບໝູ ກິນກັບຕຳໝາກຫຸ່ງ. ແມ່ເຈົ້າສາວລົງມືເອງເລີຍ. ອັນນີ້ເປັນອົບເນາະທຸກຄົນເນາະ. ຄູອ່ອນກໍມານະທຸກຄົນເນາະ ສາວຄູອ່ອນ ງາມຄືເກົ່າ ຍັງງາມຄືເກົ່າ. ຫາເດ ລີ ເອົາຕຳໝາກຫຸ່ງມາເລີຍຕອນນີ້. ເອົາມາຕຳນັ້ນລະ ເອົາໝາກຫຸ່ງມາຕຳ. ຫາເດ ຢູ່ໃສ? ຄັກອີ່ຫຼີນີ້ເສີ ຕາແຊບເນາະ ກັບຕຳ. ພອງຄັກອີ່ຫຼີ. ອ້າວ ຄົນກໍໄດ້ ຄົນການ ຄົນທອດກໍມີແຕ່ຄົນງາມໆ. ໂອ້ ບໍ່ຊິມເລີຍເບິ່ງເນາະ. ຮ້ອນໆ ອີກຊິມບໍ່ໄດ້ ບໍ່ຊິມກໍຮູ້ແລ້ວມັນແຊບ. ວ້າວ ນີ້ທຸກຄົນ ໜ້າກິນຈັງເລີຍ. ນ້ອງມີກໍມານະທຸກຄົນເນາະ ມານຳດຽວ ມາຊອຍວຽກ. ອັນນີ້ຊິເປັນນ້ຳໜ້າເຂົ້າປຸ້ນໄດ໋ທຸກຄົນເດ້. ນີ້ ອັນນີ້ແມ່ນຂົ້ວໄວ້ເນາະ ມື້ອື່ນແມ່ນເຮົາຈະ ປຸງເລີຍ. ອັນນີ້ຂົ້ວໄວ້. ທາງນັ້ນແມ່ນອົບ ທາງນັ້ນ. ຊິງ ຊິມເບິ່ງນະ. ຊິມເບິ່ງບໍ່? ເອີ ມາເບິ່ງແມ່ ແຈ່ວພຽ ສາມາດເຮັດໄດ້ແນ່. ຊິງເຜົາເດີ. ແຈ່ວຊອຍຈຸເດ້ພີ່ນ້ອງ. ເປັນຕາແຊບແທ້ ໜ້າຕາ. ລອງຊິມເບິ່ງດູຫາ. ຄືກັນເລີຍ. ໂອ້ ໜ້າຄືປາແດກ. ຊິມເບິ່ງດູຫາ. ຊິງ ຊິມເບິ່ງດູຫາ. ຢາ ຣີວິວເດີ ລົດຊາດມັນເປັນແນວໃດເດີ? ເປັນຈັ່ງໃດ? ພີ່ ກ້ອງຢູ່ພີ້. ເປັນຕາແຊບນະ. ບັນຍາກາດກໍຈະປະມານນີ້ທຸກຄົນເອີຍ. ມື້ນີ້ກໍເປັນມື້ຮ່າງຫາກະກຽມເນາະ, ມື້ອື່ນແມ່ນເປັນມື້ດອງເນາະ. ເຮົາກໍຊິວຸ້ນໆໃນມື້ນີ້ເລີຍ. ໂອ້ ເຈົ້າສາວເພິ່ນກໍກຳລັງຍ່າງລົງມາ. ມາເບິ່ງສາວໆຊອຍທຸກຄົນ. ເອົາຕຳແລ້ວບໍ່ ມາຫຸ່ງຊິງ ຊິງຕຳໄດ້ບໍ່? ຕຳຫຸ່ງເລີຍ. ເອົາຕຳມາພີ້ດີກວ່າ. ໂອ້ຍ ໂອ້ ທຸກຄົນ ອໍຣາຈັບເລີຍ. ດຽວຊິໃຫ້ເບິ່ງຊີ້ນທີ່ວ່າຊອຍ. ສ່ວນອັນນີ້ແມ່ນຊີ້ນທີ່ວ່າ ແມງມັນ. ອັນນີ້ແມ່ນເດີ່ນເຮືອນເນາະທຸກຄົນເນາະ. ເບິ່ງນີ້ແຫຼະວ່າເວລາເຮົາ ຕັກໃຫ້ລາວແລະແຈ່ວນະ ເວລາເຮົາຈັດໂຕະຕັ້ງແລ້ວມັນຊິເປັນແນວໃດເນາະທຸກຄົນເນາະ. ເພາະວ່າບາງທີອາດຈະໂຕະໜ້າຈະຫຼາຍໂພດຈັກ ຫຼືໜ້ອຍໂພດ. ທຸກຄົນ ມາຊິມນຳກັນເດີທຸກຄົນເດີ. ແຊບ ເຄັດລັບຄວາມແຊບ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ມັນຄືຫຍັງ? ໂອ້ ລາຊາຊູລົດ ໂຄສະນາ. ອ້າວ ໄມ່ໄດ້ ໄມ່ໄດ້ ໄມ່ໄດ້. ແປ້ງນົວ. ເຕັມໆແລ້ວ ເຕັມໆແລ້ວ. ສາວລາວຕຳໝາກຫຸ່ງເນາະທຸກຄົນ. ກໍເປັນຕາແຊບອີ່ຫຼີ. ຕັ້ງຕູ້ຫະ ຕັ້ງໃສ່ຕູ້. ເພິ່ນຫາກະຕຳນີ້ເດີທຸກຄົນ ຫາກະໃສ່ອັນໝາກເຜັດ ແລ້ວກະແປ້ງນົວເນາະ ແລ້ວກະນ້ຳຕານ ຈາກນັ້ນກະໃສ່ປາແດກລົງໄປ. ເຈັດເທຕາ ປາແດກລົງໄປ. ປາແດກຄົນຄັກ. ຫາເບິ່ງຜູ້ສາວ ເບິ່ງຜູ້ສາວຕຳໝາກຫຸ່ງ. ສາວ ໄທເດີ ສາວຝັ່ງໂນ້ນເດີ ສາວຜູ້ໄທ. ດີກ່ອນເດີ. ກຳລັງໃສ່ໝາກເລັ່ນທຸກຄົນ ໝາກເລັ່ນ ໝາກເລັ່ນ ໝາກ ປານໃດ ລົດຊາດບໍ່ໄດ້. ຍິງໄປໄດ້ວ່າສຸດແຂນສອງ. ເອົາອັນນີ້ວະ. ເປັນຕາແຊບແທ້ ຊິມກ່ອນ ເອົາແບບກະທັນຫັນເລີຍ. ເຜັດ ຕັດໃຈເລີຍ ເຜັດ ກະກິນໄປນຳ ເຮັດໄປນຳທຸກຄົນເອີຍ ທຸກຄົນ ຄົນໝໍ້ກະແອວອ່ອນ ເປັນຕາແຊບແທ້ ຈານ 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 ເຮັດແບບບໍ່ຊີມເລີຍບໍ? ຊີມໄປແລ້ວ ບໍ່ໄດ້ ຈານມັນນ້ອຍໂພດ ທຸກຄົນ ດຽວຊິຈະຊີມກ່ອນເນາະ ຊີມກັບຜັກນອກ ສົດໆເລີຍທຸກຄົນ ສາວຊິງຕຳໃຫ້ກິນນະມື້ນີ້ເນາະ ແຊບ ມາເດີທຸກຄົນ ມາກິນນຳກັນເດີ ກຳລັງສົດວຸ້ນກັນຢ່າງແຮງຕອນນີ້ ອະລ່ອຍມາກ ຜູ້ສາວຕຳແລ້ວແຊບໂລດ. ທຸກຄົນ ຫຼັງຈາກທີ່ວ່າກິນຕຳໝາກຮອກຕຳໝາກຫຸ່ງແລ້ວກະພາກັນຊິມາແພັກເນາະທຸກຄົນເນາະ ເພາະວ່າເພື່ອຕ້ອນຮັບມາແຂກເຈົ້າບ່າວເນາະ ທາງຝັ່ງເຈົ້າບ່າວພຸ້ນແຫຼະ ເພິ່ນຊິມາ ກຽມແພັກຜັກເນາະ. ມື້ນີ້ເນາະ ຊິມີຄົນພາມາແພັກເນາະທຸກຄົນ. ສະບາຍດີ. ເອີຍ ຄືໜ້າຄຸ້ນໆເນາະ ເຈົ້າເຮັດຢູທູບບໍ? ຊ່ອງສາວລາວບ່າວຜູ້ໄທ. ອາຍະ ແຕ່ວ່າຊ່ວງນີ້ບໍ່ໄດ້ອອກກ້ອງ ມີແຕ່ບ່າວສະຫວ່າງ. ມັນເປັນແນວໃດຄືບໍ່ອອກເລີຍ? ວຽກສ່ວນຫຼາຍຕອນນີ້. ໂອ້ ວຽກຫຼາຍເນາະ ວຽກຫຼາຍແຮງ ເຄື່ອງຫຼາຍແຮງ ຫຍິບເຄື່ອງ ຫຍິບເຄື່ອງ. ໂອ້ ກຳລັງຊິເຮັດຫຍັງນີ້ຫາ? ແພັກ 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 ແພັກຜັກ ແພັກ ແພັກຜັກເນາະທຸກຄົນເນາະ ເພື່ອລໍຮັບເຈົ້າບ່າວເນາະ. ປໍ ຢູ່ໃນເຮືອນກໍໃສ່ກຸບເນາະ ທາງນັ້ນເນາະ. ໂອ້ ຜັກສະຫຼັດທຸກຄົນ ສະຫຼັດກັບຜັກຫອມເສີມ. ມີເອັຟຊີສາວສີ ມີຄົນຈື່ສາວນ້ອຍໄດ້ເນາະ. ມີຢູ່ບໍ່ເນາະທຸກຄົນ? ບໍ່ໄດ້ອອກກ້ອງໂດນນະ. ທຸກຄົນ ມາແພັກ ໂອ້ ໜ້າສະພອນນີ້ມັນເປັນຕາ ມັນອັນນັ້ນ ມັນຄືເຫຼືອມ ມັນຕໍ່ແສງ ໄມ່ສວຍເລີຍ ໜ້າສັນໄມ່ເຫັນເລີຍ. ມັນຕ້ອງທາງຜິດ ຫ້ານເຫັນບອກພີ່ນ້ອງ ມັນຍັງບໍ່ໄດ້ລະ ເຮັດກ່ຽວຊິຊະເນາະ. ກິນນ້ຳເຕີມພະລັງກ່ອນ. ມັນຍາກເນາະ ບໍ່ມີການຈັບເຂົາແດດ. ອາກາດຮ້ອນແຮງທຸກຄົນມື້ນີ້ຫະ. ເສື້ອເພິ່ນແບບເດັກຂອງຍາ ຄືບໍ່ບົວລະພາ ຫຍິບໄດ້ແລ້ວບໍ່ໄດ້ ຍັງ ເອີຍ ເຮົາບຸນມີເອີຍ ແມ່ເຮັດປີໃໝ່ກັນເດີລະ ຕອນນັ້ນມັນເຜັດໂຊຍ ເອົາອັນດຽວເຂົາບອກ sorry. ເອີຍ sorry sorry. ນຳກັນເດີທຸກຄົນ ຊື້ຂະໜາດມາແຕ່ເຊົ້າ. ເອີ ດຽວນີ້ຄະແນໃສ່ລູກ ບໍ່ໃຫ້ເຂົາຂຶ້ນເດີ ຢ່າຂຶ້ນຂາ ມັນແຮງ. ມັນເປັນເສື້ອຕິດບໍ່? ບໍ່ ມັນເປັນເສື້ອຕ່າງຫາກເລີຍເດ້. ໂອ້ ເອົາລູກເອົາເດ້ ເອີ ເອົາອອກ ມັນກໍຍັງເອົາມາມັດກັບອ້ອມ ເບິ່ງສັກຄົນໜຶ່ງເບິດໄດ໋. ຢ່າມາ ເອົາ ວ່າຊິນຸ່ງເສື້ອຄືດຽວ ຢ່າເລີຍ ວ່າຊິນຸ່ງເສື້ອຄືດຽວ ນີ້ແຫຼະ ມັນບໍ່ໃຫ້ນຸ່ງ ມັນຢ່ານຸ່ງນຳນະ. ເບິ່ງຊິມັນນຸ່ງກ່ອນ ເອີ ນຸ່ງວ່າເຈົ້າ ເອີ. ໂຕເທົ່າໃດວະເສື້ອນີ້? ເອົາ ມັນບໍ່ມີນະ.